ໄປຕໍ່ທີ່ງານວາງສະແດງສິນຄ້າພູມປັນຍາທ້ອງຖິ່ນ ພາຍໃຕ້ໂຄງການຍົກລະດັບສິນຄ້າພູມປັນຍາທ້ອງຖິ່ນໃຫ້ເປັນເສດຖະກິດແບບຍືນຍົງ ແລະ ການລະດົມທຶນເພື່ອກໍ່ສ້າງຫ້ອງການຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ. ໃນວັນທີ 2 ມິຖຸນາ 2025 ທີ່ແຂວງຊຽງຂວາງ ໄດ້ຈັດງານວາງສະແດງສິນຄ້າພູມປັນຍາທ້ອງຖິ່ນແຂວງຊຽງຂວາງ ພາຍໃຕ້ໂຄງການຍົກລະດັບສິນຄ້າພູມປັນຍາທ້ອງຖິ່ນໃຫ້ເປັນເສດຖະກິດແບບຍືນຍົງ ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ບຸນຈັນ ສີວົງພັນ ເຈົ້າແຂວງຊຽງຂວາງ, ທ່ານນາງ ນາລິນ ມັງໜໍ່ເມກ ຕາງໜ້າຄອບຄົວການນຳຂັ້ນສູນກາງ, ທັງເປັນຮອງປະທານທີ່ປຶກສາໂຄງການຍົກລະດັບສິນຄ້າພູມປັນຍາທ້ອງຖິ່ນໃຫ້ເປັນເສດຖະກິດແບບຍືນຍົງຢູ່ແຂວງຊຽງຂວາງ, ພ້ອມບັນດາພັນລະຍາການນຳ, ພາກສ່ວນກ່ຽວຂ້ອງ, ບັນດານັກທຸລະກິດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການສົ່ງເສີມສິນຄ້າພູມປັນຍາທ້ອງຖິ່ນຢູ່ແຂວງຊຽງຂວາງ ຈຳນວນ 29 ຫົວໜ່ວຍ ແລະ 30 ລາຍການສິນຄ້າ ໃຫ້ເປັນເສດຖະກິດແບບຍືນຍົງ, ຄະນະພັກອົງການປົກຄອງແຂວງຊຽງຂວາງ ໄດ້ແຕ່ງຕັ້ງຄະນະຮັບຜິດຊອບ ໂດຍມີຄອບຄົວການນຳຂັ້ນສູນກາງ, ແຂວງ ແລະ ນັກທຸລະກິດ ເປັນທີ່ປຶກສາ, ເຊິ່ງໂຄງການນີ້ແມ່ນມີຄວາມສຳຄັນທາງດ້ານເສດຖະກິດ, ທັງເປັນການປຸກລະດົມຂະບວນການຜະລິດຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນການຜະລິດຈາກກະສິກຳ ແລະ ຫັດຖະກຳ ໃຫ້ເປັນສິນຄ້ານັບມື້ນັບຫຼາຍຂຶ້ນ. ພ້ອມນັ້ນ ເປັນການເປີດໂອກາດໃຫ້ຜູ້ຜະລິດ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ໄດ້ມີໂອກາດແລກປ່ຽນບົດຮຽນກ່ຽວກັບການຜະລິດ ແລະ ການເຂົ້າເຖິງຜະລິດຕະພັນທີ່ເປັນເອກະລັກສະເພາະຂອງປະຊາຊົນແຂວງຊຽງຂວາງ ເພື່ອຍົກລະດັບ ແລະ ເປີດກວ້າງຕະຫຼາດໃຫ້ສູງຂຶ້ນ, ສາມາດຕອບສະໜອງສິນຄ້າທີ່ຮັບປະກັນດ້ານປະລິມານ, ຄຸນນະພາບ ແລະ ລາຄາທີ່ເໝາະສົມ ແລະ ສາມາດແຂ່ງຂັນກັບຕ່າງແຂວງ ແລະ ຕ່າງປະເທດໄປເທື່ອລະກ້າວ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງລາຍຮັບ, ສ້າງວຽກເຮັດງານທຳ ແລະ ສ້າງພື້ນຖານການຜະລິດສິນຄ້າ ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ຍືນຍົງ. ໂດຍງານຄັ້ງນີ້ປະກອບມີສີ່ກິດຈະກຳຫຼັກຄື ງານປະກວດຮ້ານວາງສະແດງສິນຄ້າງາມ, ການເດີນແບບຊຸດຊົນເຜົ່າ, ການປະກວດແພພື້ນເມືອງ, ການສະແດງສິລະປະດົນຕີ. ໂອກາດນີ້ໄດ້ມີການລະດົມທຶນ ເພື່ອຈະນຳໄປກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງອີກດ້ວຍ.